ສະບາຍດີ, ວິດີໂອນີ້ຂ້າພະເຈົ້າຈະມາຣີວິວວິທີການເຕີມເງິນເຂົ້າໄປເທຣດໃນຕະຫຼາດ Forex ຜ່ານໂບຣກເກີ IUX ນີ້ເນາະ, ວິທີການເຕີມເງິນ ແລະ ວິທີການເທຣດ. ການເຕີມເງິນກໍຄືເຮົາເຂົ້າມາແອັບ IUX ນີ້ ແລ້ວເຮົາກໍເຂົ້າໄປບ່ອນເຕີມເງິນນີ້ເລີຍເນາະ. ມັນຈະເຕີມຜ່ານທະນາຄານລາວເນາະ, ເຮົາກົດເຂົ້າເປັນທະນາຄານການຄ້າເນາະ. ການເຕີມຂັ້ນຕ່ຳກໍຄື 10 ຫຼຽນເນາະ, 10 ຫຼຽນຈະຖືກຢູ່ປະມານ 224,000 ເນາະ. ຄືໂຕນີ້ຂ້າພະເຈົ້າຈະເຕີມໃສ່ເບິ່ງ 230,000 ເລີຍເນາະ. ໂອເຄ ຈາກນັ້ນເຮົາກໍກົດສົ່ງ ແລ້ວມັນຈະຂຶ້ນມາເປັນ QR ແບບນີ້ເນາະ, ໃຫ້ເຮົາແຄປຈໍ ແຄປຈໍເອົາແລ້ວເຮົາໄປໂອນເງິນ ກໍເຂົ້າໄປ BCL One ຂອງເຮົາເນາະ ເພື່ອທີ່ຈະໂອນເງິນ. ເຮົາເຂົ້າມາແລ້ວເຮົາກໍກົດຊຳລະເລີຍເນາະ. ເມື່ອເຮົາຊຳລະແລ້ວ ເຮົາໄປທີ່ນີ້ ແລ້ວເຮົາກົດບ່ອນຖັດໄປຢູ່ລຸ່ມນີ້ເລີຍເນາະ. ເຕີມພາຍໃນ 10 ນາທີເນາະ. ຈາກນັ້ນບ່ອນນີ້ນີ້ໃຫ້ເຮົາວາງເລກບັນຊີ ເລກບັນຊີທະນາຄານທີ່ເຮົາເຕີມໄປໃນເມື່ອກີ້ນີ້ເນາະ, ເລກບັນຊີທະນາຄານການຄ້າຂອງເຮົາ. ເຮົາກົດວາງໃສ່ເລີຍ ຫຼືວ່າພິມໃສ່ເນາະ ຖ້າເຮົາຈື່ເລກບັນຊີເຮົາ ແລ້ວກໍເລືອກວັນທີເນາະ ທີ່ຈະເປັນມື້ນີ້ເນາະ ວັນທີ 22 ເວລາ 21 ໂມງ. ສ່ວນຕົວນີ້ກໍຄືເຮົາອັບໂຫຼດຮູບພາບໜ້າຈໍທີ່ເຮົາແຄປຈໍໄວ້ເມື່ອກີ້ນີ້ເນາະ. ຈາກນັ້ນກໍກົດຢືນຢັນເລີຍ. ມັນຈະຂຶ້ນມາເປັນເຕືອນສຳເລັດເນາະ. ເມື່ອເຮົາເຕີມສຳເລັດແລ້ວ ເຮົາຈະລໍຖ້າຢູ່ທີ່ປະມານ 3 ຫາ 5 ນາທີ ເງິນຈະເຂົ້າແລ້ວເນາະ. ເງິນເຂົ້າມັນຈະຂຶ້ນມາຢູ່ນີ້ເນາະ. ຫຼັງຈາກທີ່ວ່າເຮົາລໍຖ້າໄປປະມານ 3 ຫາ 5 ນາທີ ມັນຈະມີອີເມວຈະເຕືອນເຂົ້າມາທາງຂໍ້ຄວາມອີເມວຂອງເຮົາເນາະ. ຫຼັງຈາກທີ່ວ່າເງິນເຮົາເຂົ້າແລ້ວ ໃຫ້ເຮົາລັອກອິນເຂົ້າ MT5 ຂອງເຮົາເນາະ. ລັອກອິນເຂົ້າ MT5 ແລ້ວເຮົາກົດເຂົ້າບ່ອນການຊື້ຂາຍນີ້ເນາະ. ມັນຈະຂຶ້ນມານີ້ແລ້ວເນາະ, ເງິນຈະຂຶ້ນຢູ່ນີ້ຈຳນວນ 10 ຫຼຽນເນາະ, ຈະໄດ້ເຄຣດິດຢູ່ທີ່ 5 ຫຼຽນເນາະ, ລວມທັງໝົດຈະເປັນ 15 ທີ່ເຮົາສາມາດເທຣດໄດ້. ກໍຄືເຮົາ ຫຼັກການເທຣດກໍຄືເຮົາໃສ່ຈຳນວນລັອດຢູ່ນີ້ເນາະ. ຄືໂຕນີ້ຂ້າພະເຈົ້າຈະທົດລອງ 0.2 ເທຣດແບບສະກອບປິງເນາະ. ຕອນນີ້ເຮົາກົດບາຍບາດໜຶ່ງເນາະ. ຫຼັງຈາກທີ່ເຮົາກົດບາຍແລ້ວ ລາຄາມັນຂຶ້ນ ຫຍັບຂຶ້ນມານິດໜ້ອຍໜຶ່ງແລ້ວ ເຮົາມີກຳໄລແລ້ວ ເຮົາກໍສາມາດປິດໄດ້ເນາະ. ເຮົາປິດທັງໝົດເລີຍກໍໄດ້ເນາະ. ເຮົາສາມາດປິດທັງໝົດກໍໄດ້ເນາະ ຫຼືວ່າຈະປິດແຕ່ກຳໄລກໍໄດ້ເນາະ. ປິດໄວ້ກ່ອນໄມ້ໜຶ່ງເນາະ. ໃນການເທຣດ ຖ້າເຮົາຢາກຕັ້ງເປັນແບບອໍເດີແບບອໍໂຕ້ ເຮົາກໍຕັ້ງ TP ຫຼືວ່າ SL ເຮົາກໍກົດເຂົ້ານີ້ເບິ່ງກໍໄດ້ເນາະ. ກົດແລ້ວມັນຈະມີປຸ່ມຢູ່ລຸ່ມນີ້ເນາະ, ເຮົາໃສ່ SL. ຖ້າ SL ນີ້ເຮົາຕັ້ງບ່ອນໃດບ່ອນໜຶ່ງກໍໄດ້ເນາະ ຕາມທີ່ເຮົາຮັບໄດ້ວ່າເຮົາຍອມເສຍ. ແລ້ວ TP ເຮົາກໍໃສ່ແບບນີ້ກໍໄດ້ເນາະ, ເຮົາສາມາດເລືອກວ່າເຮົາຈະເອົາ TP ເທົ່າໃດ ແລ້ວເຮົາກໍກົດລູກສອນໄປ ແລ້ວກໍປ່ຽນແປງຊີ້ເນາະ. ຫຼັງຈາກນັ້ນເຮົາກໍປ່ອຍໃຫ້ລາຄາມັນແລ່ນເນາະ, ປ່ອຍໃຫ້ລາຄາໂຕນີ້ນີ້ມັນແລ່ນ. ຖ້າມັນແລ່ນມາຕາມເສັ້ນນີ້ ຖືວ່າເຮົາຈະໄດ້ TP ຖ້າມັນກຳໄລ, ຖ້າມັນແລ່ນມາຕາມເສັ້ນນີ້ ແປວ່າເຮົາຈະ SL ແປວ່າຂາດທຶນເນາະ. ແຕ່ວ່າຖ້າເຮົາຢາກປິດເອງ ເຮົາກໍສາມາດປິດເລີຍໄດ້ເນາະ. ເຮົາກໍເຂົ້າມານີ້ ແລ້ວກໍຈ້ຳນີ້ ແລ້ວກໍປິດສະຖານະ, ກົດຄ້າງໄວ້ເນາະ, ກົດຄ້າງໄວ້ ແລ້ວກໍປິດສະຖານະ ແລ້ວມັນຈະປິດສະຖານະກຳໄລ ຫຼືວ່າຂາດທຶນຢູ່ລຸ່ມນີ້ເນາະ ຫຼືວ່າປັດໄປທາງຊ້າຍມືແບບນີ້ ແລ້ວກໍກົດໝາຍຕິກນີ້ກໍປິດໄດ້ຄືກັນເນາະ. ໃນນີ້ຂ້າພະເຈົ້າຈະບໍ່ໄດ້ອະທິບາຍລາຍລະອຽດເທັກນິກຕ່າງໆເນາະ, ເພາະວ່າຈະອະທິບາຍຄ່າວໆ ພໍແຕ່ຮູ້ວິທີຊື້ວິທີຂາຍເນາະ. ຖ້າເຮົາບໍ່ຢາກປິດ ເຮົາກໍປ່ອຍປະມັນເລີຍເນາະ ປ່ອຍປະມັນຈົນກວ່າມັນຈະກຳໄລເປັນທີ່ພໍໃຈ ຫຼືວ່າຂາດທຶນເທົ່າທີ່ຮັບໄດ້ ເຮົາກໍຈຶ່ງປິດໄດ້ເນາະ. ແຕ່ໂຕນີ້ຂ້າພະເຈົ້າຈະປິດໄປກ່ອນເນາະ. ເມື່ອເຮົາປິດແລ້ວ ເຮົາຈະມີກຳໄລຂຶ້ນມານີ້ເນາະ ທັງກຳໄລທັງຕົ້ນທຶນເຮົາຢູ່ນີ້ເນາະ ລວມທັງໝົດເຮົາມີ 32 ຫຼຽນ. ບາດນີ້ຖ້າຫາກວ່າເຮົາຢາກຖອນ ເຮົາກໍກົດເຂົ້າໄປແອັບ IUX ຂອງເຮົາເລີຍເນາະ. ບາດນີ້ເຮົາຢາກຖອນ ເຮົາກໍພຽງແຕ່ກົດປຸ່ມຖອນນີ້ເລີຍເນາະ. ກົດຖອນ ຖອນ ມັນຈະຖອນຜ່ານທະນາຄານລາວ ທະນາຄານການຄ້າຄືເກົ່າເນາະ. ເຮົາກົດເຂົ້າມາແລ້ວ ໂຕນີ້ຈະເປັນຖອນຂັ້ນຕ່ຳແມ່ນ 3 ຫຼຽນເນາະ ຖອນຂັ້ນຕ່ຳ 3 ຫຼຽນຈະຖືກຢູ່ປະມານ 60 ປາຍພັນເນາະ ເລດ 21,000 ປາຍ. ຄືໂຕນີ້ນີ້ເຮົາມີຢູ່ 32.7 ເນາະ ຄືໂຕນີ້ຂ້າພະເຈົ້າຈະຖອນໝົດເລີຍເນາະ ຖອນທັງທຶນ ແລະ ກຳໄລເນາະ ເພາະວ່າຄລິບນີ້ຂ້າພະເຈົ້າເຮັດມາເພື່ອແນະນຳວິທີການເຕີມ ແລະ ຖອນ. 32.7 ເຮົາກົດສົ່ງຖອນນີ້ເລີຍເນາະ ແລ້ວມັນຈະມີລະຫັດຫົກໂຕມາທາງອີເມວຂອງເຮົາເນາະ ເຮົາກໍເອົາລະຫັດຫົກໂຕມາໃສ່ນີ້ໄດ້ເລີຍ. ເຮົາຈະໄດ້ຢູ່ 600,000 ປາຍເນາະ 690,000. ເຂົາຈະສົ່ງລະຫັດອີເມວມາໃຫ້ເຮົາທາງອີເມວເນາະ ແລ້ວເຮົາກໍໄປເອົາລະຫັດມາໃສ່ ມັນກໍຈະຂຶ້ນມາເປັນຖອນສຳເລັດເນາະ 32.7. ຈຳນວນເງິນທີ່ເຮົາຈະໄດ້ກໍຄື 600,000 ປາຍເນາະ. ເຮົາກໍລໍຖ້າປະມານ 2 ຫາ 10 ນາທີເນາະ ມັນຈະໄວເນາະ ພວກນີ້ຈະບໍ່ເກີນ ຈະໃຊ້ເວລາປະມານ 2 ຫາ 10 ນາທີ 2 ຫາ 10 ນາທີກໍຖືວ່າເງິນຈະເຂົ້າ ເຮົາກໍລໍຖ້າແຕ່ເງິນເຂົ້າເນາະບາດນີ້. ເມື່ອເຮົາຖອນສຳເລັດໄປແລ້ວ ຍອດເງິນໂຕນີ້ກໍຈະກາຍເປັນສູນເນາະ. ເສັດແລ້ວເງິນກໍຈະຂຶ້ນມາໃນບັນຊີຂອງເຮົາເນາະ ຈະເຂົ້າມານີ້ເນາະ ຕາມຈຳນວນທີ່ເຮົາຖອນ. ສຳລັບວິທີການຝາກຖອນກໍຖືວ່າມີພຽງເທົ່ານີ້ແລ້ວເນາະ. ຂໍຂອບໃຈ.